ມາທຸກຄົນ ນີ້ ມື້ນີ້ເຮົາໄດ້ແມງອີ່ອີກແລ້ວທຸກຄົນ ນີ້ເຫັນບໍ່ ເຮົາໄປກາງຄືນນີ້ ໂອ້ ມື້ນີ້ໄດ້ຫຼາຍເດີທຸກຄົນເດ້ ມີຢູ່ຫວ່າງ 1000 ໂຕພຸ້ນແຫຼະນີ້ FC ຄືໄປກາງກັບຄອບຄົວເນາະ ມື້ຄືນນີ້ກັບທີມງານ ນີ້ແຫຼະ ຄືບໍ່ໄດ້ເອົາມາຂາຍດອກ ເຮົາກ້ານມາກິນຊື່ເນາະ. ຫຼັງຈາກທີ່ວ່າມັນອອກມາແນວນີ້ແລ້ວ ມັນຈະແຕກໂຕແບບນີ້ເດີທຸກຄົນ ນີ້ເປັນແມງອ່ອນແບບນີ້. ຫຼັງຈາກກາຍເປັນແມງອ່ອນແບບນີ້ແລ້ວ ກໍຊິເປັນປີກແບບນີ້ນີ້ ໂຕແຂງນີ້ເນາະ ຄືແມງອີ່ເນາະ. ຕອນເຮົາໄປກ້ານນີ້ ມັນໄດ້ເປັນນາງແນວນີ້ນີ້ເນາະ ມັນຂຶ້ນມາແຕ່ດິນນີ້ ໂຕນີ້ ນີ້ ມັນຂຶ້ນມາແຕ່ດິນແລ້ວ ມັນຈະແຕກເປັນໂຕອ່ອນແນວນີ້ ເປັນໂຕອ່ອນແບບນີ້ ຄືວັດຕະຈັກຂອງມັນນະ ຂຶ້ນມາມີຢູ່ສາມໄລຍະເນາະ. ຂຶ້ນມາທຳອິດນີ້ເປັນໂຕແບບນີ້ ແລ້ວກໍແຕກອອກມາແບບນີ້ ເປັນໂຕແຂງ. ຫຼັງຈາກນັ້ນມັນອອກມາແລ້ວ ມັນປະສົມພັນກັນແລ້ວ ມັນຈະໄຂ່ລົງອີກເນາະທຸກຄົນ ໄຂ່ລົງມາເປັນໂຕນີ້ຄືເກົ່າເນາະ ກັບກ່ຽວໄປງູມາກະແບບນີ້ຄືເກົ່າ ກໍອອກມາເປັນໂຕນີ້ເນາະ. ປີໜ້າຈັ່ງໄດ້ມາອີກ ມາເກັບກິນອີກເນາະ ມາຂົ້ວອີກ. ນີ້ທຸກຄົນ ໂອ້ຍ ຂົ້ວແຊບໆໂລດ. ມາແລ້ວ ແລ້ວມາຂົ້ວນະ ເຈັດ ມາຂົ້ວເລີຍແມ່ແຫຼະ. ນີ້ເນາະທຸກຄົນ ມາຂົ້ວກິນແຊບໆນຳກັນເລີຍຕອນເຊົ້າມື້ນີ້. ເອົາ ເຮັດຫຍັງຊະ? ວ່າບໍ່ກິນໄຂ່. ເອົາມາແລ້ວເດ້ ແມ່ນລູກເອົາມາແລ້ວ. ວ່າເອົາໄປບໍ່ກິນໄຂ່. ເອົາມາຂົ້ວ ເຂົາເອົາມາແລ້ວ ບໍ່ກິນໄຂ່. ແຕ່ຂ້ອຍມາຂົ້ວ. ເຈົ້າຂົ້ວເປັນຫຍັງ? ເຈົ້າຊິເຮັດຫຍັງ? ໄປຂົ້ວນຳກັນເລີຍທຸກຄົນ. ຈວດທຸກຄົນນີ້ ຂົ້ວແຊບໂລດ. ມື້ນີ້ໄດ້ແມງອີ່ມາແລ້ວ ກໍຊິມາຂົ້ວກິນຕອນເຊົ້າ. ໄປອີກຊັ້ນບໍ? ໄປ. ໂອ້ ໂອ້ຍ ຄືດຸແທ້ແຫຼະ. ໄປຫາໝໍ. ຫາມາຂົ້ວມ້ຽນບໍ? ບໍ່ຂົ້ວກໍແຊ່ນ້ຳມ້ຽນເລີຍແຫຼະ. ຂົ້ວແລ້ວໃສ່ຊ່ອງ ແຊ່ນ້ຳ. ໂອ້ ນີ້ແຫຼະ ມື້ນີ້ນະ ຂົ້ວໃສ່ກະທະຮ້າງ ມື້ນີ້ນະ FC ເຫັນບໍ່? ກະທະຮ້າງແຫຼະ ເຂົາວ່າກະທະຮ້າງ. ແມງອີ່ ແມງອີ່ ອັນນີ້ແຫຼະເຂົາວ່າແມງອີ່ນະທຸກຄົນເອີຍ.